ກັບເຂົ້າມາພົບກັນໃນໄລຍະທີສອງຂອງທາງລາຍການ. ໄລຍະນີ້ພວກເຮົາມີຫຍັງແດ່ມານຳສະເໜີ ພິດສະໄໝ? ເຈົ້າ, ໄລຍະນີ້ກໍຈະນຳສະເໜີຕົວແບບການລ້ຽງໝູຂອງສະຫາຍ ສີບຸນທຳ ຢູ່ທີ່ບ້ານສົມປະເສີດ ເມືອງປາກງື່ມ ນະຄອນຫຼວງວຽງຈັນ ທີ່ມີລາຍຮັບບໍ່ຕ່ຳກວ່າ 200 ລ້ານກວ່າກີບຕໍ່ປີ. ຖືວ່າເປັນລາຍຮັບທີ່ສູງຫຼາຍເນາະ. ຖ້າທຽບໃສ່ລາຍຮັບມາດຕະຖານ ຫຼຸດພົ້ນຈາກຄວາມທຸກຍາກແລ້ວ ກໍຖືວ່າລື່ນຄາດໝາຍ. ເຈົ້າ, ຖືວ່າເປັນຄອບຄົວທີ່ພົ້ນທຸກແລ້ວເນາະ. ສະນັ້ນ ເພື່ອບໍ່ເປັນການເສຍເວລາ, ເຮົາໄປຮູ້ຈັກກັບບົດຮຽນ ແລະ ວິທີການລ້ຽງໝູຂອງຄອບຄົວຕົວແບບດັ່ງກ່າວກັນເລີຍ. ຂໍເຊີນບັນດາທ່ານຕິດຕາມຮັບຊົມ. ແນວທາງນະໂຍບາຍຂອງພັກຖືກຕ້ອງ, ໃຜໆກໍເວົ້າໄດ້, ແຕ່ຖ້າບໍ່ລົງມືປະຕິບັດກໍບໍ່ເກີດໝາກຜົນຫຍັງ. ນີ້ແມ່ນຄຳເວົ້າຂອງສະຫາຍ ສີບຸນທຳ, ອະດີດການນຳນະຄອນຫຼວງວຽງຈັນ, ຄອບຄົວຕົວແບບຜະລິດເປັນສິນຄ້າໃນໄວ 60 ກວ່າປີ. ຍ້ອນຄວາມເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ໂດຍສະເພາະນະໂຍບາຍຜະລິດເປັນສິນຄ້າແກ້ໄຂຄວາມທຸກຍາກຂອງປະຊາຊົນ. ພາຍຫຼັງພັກຜ່ອນຮັບເບ້ຍບຳນານແລ້ວ, ສະຫາຍ ສີບຸນທຳ ກໍໄດ້ຕັດສິນໃຈລົງມືລ້ຽງໝູພັນຊີ້ນເປັນຟາມ, ສົ່ງອອກຂາຍສູ່ສັງຄົມ, ສ້າງລາຍຮັບໃຫ້ແກ່ຄອບຄົວຫຼາຍຮ້ອຍລ້ານກີບຕໍ່ປີ. ສະຫາຍ ສີບຸນທຳ ໄດ້ເລົ່າບົດຮຽນ ແລະ ປະສົບການຂອງຕົນສູ່ທີມງານລາຍການກໍ່ສ້າງພັກຂອງພວກເຮົາຟັງວ່າ. ດັ່ງບັນດາສະຫາຍຈະຮູ້ນະ, ຂ້າພະເຈົ້ານີ້ຊື່ ສີບຸນທຳ. ແຕ່ກ່ອນຂ້າພະເຈົ້າກໍເປັນອາຈານສອນຢູ່ໂຮງຮຽນສ້າງຄູແຂວງຫຼວງພະບາງ, ເມຍກໍເປັນນາຍຄູ. ແລ້ວຕໍ່ມາກໍຖືກໄດ້ໄປຮຽນຢູ່ຫວຽດນາມ ແລ້ວກໍຖືກສັບສອນໄປຢູ່ແຂວງວຽງຈັນ. ແລ້ວຄອບຄົວຂ້າພະເຈົ້າກໍອອກບຳກິນບຳເໜັດ, ແລ້ວຂ້າພະເຈົ້າກໍສືບຕໍ່ ແລ້ວເຄີຍເປັນອະດີດຄະນະພັກແຂວງວຽງຈັນ, ອະດີດເປັນຮອງເລຂາ, ຮອງຫົວໜ້າເຂດພິເສດໄຊສົມບູນ, ແລ້ວກໍມາເປັນອະດີດຄະນະພັກນະຄອນຫຼວງ. ແລ້ວສຸດທ້າຍນີ້ກໍໄປເປັນເລຂາພັກ, ເປັນເຈົ້າເມືອງສັງທອງ. ແລ້ວເນື່ອງຈາກວ່າອາຍຸກະສຽນແດ່ ແລ້ວສອງ ສຸຂະພາບຂອງຂ້າພະເຈົ້າແດ່, ສາມ ມາກະຄອບຄົວກໍມີຄວາມຫຍຸ້ງຍາກ, ບໍ່ມີໃຜຊ່ວຍ. ຊັ້ນກໍໄດ້ສະເໜີນຳຂັ້ນເທິງຂໍພັກຜ່ອນອອກບຳນານໃນເດືອນ 7 ປີ 2010. ອັນມາພາຍຫຼັງນັ້ນນະ ຂ້າພະເຈົ້າກໍໄດ້ເລີ່ມສຶກສາວ່າ ເນື່ອງຈາກວ່າຂ້າພະເຈົ້າເຄີຍເປັນຜູ້ຊີ້ນຳວຽກງານກໍ່ສ້າງຮາກຖານຂອງແຂວງວຽງຈັນ ແລ້ວກໍຢູ່ນະຄອນຫຼວງ ຢູ່ເຂດພິເສດໄຊສົມບູນໃນເມື່ອກ່ອນ. ສະນັ້ນໄດ້ສຶກສາວ່າ ໄດ້ເບິ່ງແນວທາງຂອງພັກເຮົານີ້ ໄດ້ກຳນົດແມ່ນແຈ້ງທີ່ສຸດ, ໄດ້ກຳນົດວ່າເອົາກະສິກຳ ແລະ ປ່າໄມ້ເປັນພື້ນຖານໃຫ້ແກ່ການຂະຫຍາຍອຸດສາຫະກຳ ແລະ ທັນສະໄໝ ແລະ ທັງເປັນພື້ນຖານໃຫ້ແກ່ການນຳພາປະເທດຊາດກ້າວໄປສູ່ຄວາມຈະເລີນຮຸ່ງເຮືອງ. ຈົນຂ້າພະເຈົ້າກໍໄດ້ຄິດວ່າເຮົາເປັນການນຳຜູ້ໜຶ່ງ, ເຮົາເຄີຍບອກປະຊາຊົນໃຫ້ເຮັດ, ໃຫ້ຈັດຕັ້ງປະຕິບັດ. ເມື່ອເຮົາຄິດເຖິງນັ້ນນະ, ເມື່ອເຮົາພັກບຳນານ, ເຮົາແມ່ນຢູ່ຍັງເປັນສະມາຊິກພັກ, ແຕ່ເຮົາກໍເປັນອະດີດການນຳ. ສະນັ້ນເຮົາບໍ່ເຮັດ, ຄຳເວົ້າຂອງເຮົາຫັ້ນກໍບໍ່ມີຄວາມໝາຍ. ເວົ້າເພື່ອເວົ້າໃຫ້ປະຊາຊົນຊື່ໆ. ແຕ່ເມື່ອເປັນອັນເຮົາຕ້ອງໄດ້ເຮັດ, ຈັ່ງເລີ່ມຊວນຄອບຄົວນີ້ພາເຮັດ. ໃນເບື້ອງຕົ້ນຂ້າພະເຈົ້າເປັນໂຄງການລ້ຽງໝູພັນຊີ້ນ, ຊຶ່ງທາງໂຄງການອັນນີ້ເປັນໂຄງການຮ່ວມມືກັບບໍລິສັດ ຊີພີ ຂອງໄທເນາະ. ແລ້ວເຫັນວ່າໂຄງການລ້ຽງໝູພັນຊີ້ນນີ້ໃນຈຳນວນສີ່ຫຼັງ, ສີ່ຫຼັງບັນຈຸໝູປັດຈຸບັນນີ້ກໍຊຸດລະ 3000 ໂຕ. ຖືວ່ານ້ຳໜັກເອົາອອກນະ, ເຮົາລ້ຽງ ອາຍຸລ້ຽງປະມານ 4 ເດືອນເຄິ່ງຫາ 5 ເດືອນ. ຖ້າເຮົາລ້ຽງຮອດ 5 ເດືອນນີ້ ສະເລ່ຍນະ ໂຕໜຶ່ງຈະໄດ້ຢູ່ປະມານຢູ່ 100 ກິໂລ. ເມື່ອ 100 ກິໂລ ເຮົາຫັກນ້ຳໜັກເອົາເຂົ້າ, ສົມມຸດວ່າ ເວລາເອົາເຂົ້າ ເຂົາຈະໄລ່ເປັນນ້ຳໜັກໝູນ້ອຍເນາະ, ສະເລ່ຍໂຕ 6 ໂລ, 6 ໂລມາຄູນ 3000, ສາມຫົກ 18 ກໍຈະເປັນຢູ່ປະມານ 18,000 ກິໂລ. ແລ້ວເຮົາລົບອອກ ຕົວຢ່າງວ່າ 3000 ໂຕ ຈະຍັງເຫຼືອຢູ່ປະມານ 2900 ປາຍ. ແລ້ວເຮົາກໍມາຄູນນ້ຳໜັກສະເລ່ຍໂຕໜຶ່ງ 100 ກິໂລ, ແລ້ວເຮົາມາລົບອອກ 18,000 ນັ້ນ ເຫຼືອນັ້ນເພິ່ນໄລ່ເປັນເງິນໃຫ້ເຮົາຕາມສີ່ຫ້າມາດຕະຖານທີ່ເພິ່ນໄດ້ກຳນົດ. ຂະໜາດໝູພັນຊີ້ນນີ້ເຮົາໄດ້ສູງສຸດ ຖ້າວ່າຄົບຕາມມາດຕະຖານ ໄລ່ເປັນກິໂລໜຶ່ງ ຈະໄດ້ກິໂລໜຶ່ງປະມານຢູ່ 1,265 ກີບ ແລ້ວຄ່າໄຟຟ້າ ເພິ່ນຊ່ວຍຄ່າໄຟຟ້າຫັ້ນນະແມ່ນ 6,500 ກີບຕໍ່ໂຕ. ຊັ້ນບວກໃສ່ຊຸດໜຶ່ງນີ້ ເຮົາຫັກອັນນີ້ຫັກອັນນັ້ນອອກ ຄ່າໄຟຟ້າ ຫັກຄ່າແຮງງານກຳມະກອນອອກ ກໍຈະຍັງເຫຼືອຕ່ຳທີ່ສຸດກໍປະມານ 280 ຫາ 300 ລ້ານ ເຫຼືອຕໍ່ຊຸດເນາະ ສຳລັບໝູພັນຊີ້ນ. ແລ້ວເຫັນວ່າຄວາມສ່ຽງໃນການເຮັດອັນນີ້ລະມັນນ້ອຍ ຖ້າເຮົາເຮັດ ທຽບໃສ່ເຮົາເຮັດສ່ວນຕົວ ເພາະວ່າເຂົາເຈົ້າຈະຄຸມເລື່ອງຢາ ຢູກຢານີ້ເຂົາເຂັ້ມງວດ, ສອງມາເລື່ອງຄຸມການກັນພະຍາດ. ສະນັ້ນຄວາມສ່ຽງຕໍ່ການຈະເປັນພະຍາດ ເປັນໂລກພູກຳບໍ່ ເປັນອັນນີ້ອັນນັ້ນຕ່າງໆ ມັນກໍນ້ອຍເນາະ. ຫຼັງຈາກໄດ້ຮັບຜົນຕົວນັ້ນ ຈັ່ງເຫັນວ່າປະສົບປະການ ເບິ່ງບົດຮຽນຂອງເຂົາເຈົ້າແລ້ວວ່າ ເຮັດໝູພັນນີ້ ໝູພໍ່ແມ່ພັນນີ້ ຈະໄດ້ເງິນເປັນແຕ່ລະມື້ ເປັນແຕ່ລະເດືອນ ເລີຍກໍຕັດສິນໃຈເຮັດສືບຕໍ່ມາຂະຫຍາຍມາເປັນແມ່ພັນນີ້ໃນປີ 2012 ສຳເລັດເນາະ. ຂະນະຜ່ານການເຮັດນີ້ ການລົງທຶນທັງໝົດນີ້ປະມານຢູ່ 16,200 ລ້ານ 16 ຕື້ 200 ລ້ານ ທັງສອງຟາມໃນນັ້ນ ນັບທັງດິນທັງດອນທັງໝົດນີ້ແຫຼະ ເຮົາໄລ່ເຂົ້າຢູ່ຫັ້ນໝົດ. ແລ້ວລາຍຮັບຂອງພວກເຮົາໃນປີໜຶ່ງ ເກັບທຶນຄືນວ່າຊັ້ນຊະ ບໍ່ທັນເວົ້າເຖິງກຳໄລເທື່ອເນາະ ປີໜຶ່ງເຮົາເກັບທຶນຄືນໄດ້ປະມານຢູ່ 2,300 ລ້ານ 2,200 ຫາ 2,300 ລ້ານຕໍ່ປີ ຖືວ່າແນ່ນອນອັນນີ້ນະ. ໃນນັ້ນແມ່ນເຮົາແຍກອອກ ມັນມີສາມແຫຼ່ງລາຍຮັບຂອງຄອບຄົວ. ແຫຼ່ງລາຍຮັບໜຶ່ງ ແມ່ພັນນີ້ ແມ່ພັນນີ້ໄດ້ຢູ່ 1,554 ລ້ານຕໍ່ປີ. ຄັນໄລ່ເປັນເດືອນກະເດືອນໜຶ່ງຢູ່ ຖືກຢູ່ 129 ລ້ານ 546 ພັນຕໍ່ເດືອນ. ແລ້ວໝູພັນຊີ້ນຫັ້ນປະມານ ເຮົາໄລ່ຢູ່ໃນຫຼຸດປະມານ 500 ລ້ານ ແຕ່ຈິງແຕ່ມັນກະຊິກາຍນັ້ນ. ແລ້ວນອກຈາກນັ້ນ ຄ່າຂົນສົ່ງກໍປີໜຶ່ງກໍປະມານ 200 ຫາ 300 ລ້ານ ຄ່າຂົນສົ່ງ ມາບວກເຂົ້າສາມໂຄງການນີ້ ກໍບໍ່ຫຼຸດປີໜຶ່ງ 2,200 ລ້ານ ຫາ 2,300 ລ້ານ. ອັນນີ້ແມ່ນຜົນໄດ້ຮັບຕົວຈິງເນາະ. ສະນັ້ນ ຜ່ານບົດຮຽນຕົວນີ້ ຂ້າພະເຈົ້າໃນຖານະທີ່ເປັນສະມາຊິກພັກປະຊາຊົນປະຕິວັດລາວຜູ້ໜຶ່ງ ເຖິງວ່າໄດ້ພັກການ ແຕ່ຂ້າພະເຈົ້າກໍຄິດວ່າ ອັນນີ້ກໍແມ່ນການແບ່ງງານໃນສັງຄົມ. ສະມາຊິກພັກຍັງພວມເຮັດໜ້າທີ່ປະຈຳການ, ອັນນັ້ນແມ່ນພວກເພິ່ນກໍເຮັດໜ້າທີ່ປະຈຳການ, ແຕ່ຂ້າພະເຈົ້າພັກຜ່ອນແລ້ວ, ອັນນີ້ເຮົາກໍເຮັດການປະຕິວັດຄືກັນ, ເພາະເຮົາລ້ຽງສັງຄົມຕົວຢ່າງ. ປີໜຶ່ງໝູພັນຊີ້ນຂອງເຮົາ, ເຮົາສາມາດຜະລິດຊີ້ນໝູໃຫ້ປະຊາຊົນຊາວນະຄອນຫຼວງວຽງຈັນກິນນີ້ປະມານ 500 ເຖິງ 550 ໂຕນຕໍ່ປີ. ແລ້ວມາໄລ່ໝູນ້ອຍນີ້ ຖ້າລ້ຽງໄປໃຫຍ່ໝົດ ປີໜຶ່ງ 30 ພັນ ເອົາມາຄູນ 100 ກິໂລ ສົມມຸດວ່າຊັ້ນ ມັນກໍໄດ້ຫຼາຍລ້ານກິໂລ. ອັນນີ້ກໍເປັນຜົນປະກອບສ່ວນອັນໜຶ່ງໃຫ້ພັກໃຫ້ລັດເນາະ. ສະນັ້ນນະ ສ່ວນຕົວເຮົາ ເຖິງວ່າອາຍຸກະສຽນຈະແກ່ ແລ້ວເຮົາກໍຍັງຮ່ວມຊີວິດພັກຢູ່ຕະຫຼອດ ນຳໜ່ວຍພັກຢູ່ບ້ານໂພນທັນ. ຖ້າວ່າເຮົາພັກບອກແນວນັ້ນ ຖືວ່າແມ່ນຄວາມໄວ້ເນື້ອເຊື່ອໃຈທີ່ພວກເຮົາເຮັດທົດລອງປະຕິບັດແນວທາງຂອງພັກ. ຖ້າໃຜເຮັດຈິງທຳແທ້ກໍມີໝາກຜົນຈິງ. ແຕ່ໃຜມີແຕ່ເວົ້າຊື່ໆ ວ່າ ໂອ້ ແນວທາງຂອງພັກຖືກ ໃຜກໍເວົ້າໄດ້ໝົດ, ແຕ່ຄັນບໍ່ຕັດສິນໃຈເຮັດກໍບໍ່ເກີດ. ສະນັ້ນ ຕົວຈິງນະ ຜູ້ໃດ ຄອບຄົວໃດຫາກຕັດສິນໃຈເຮັດຕາມພັກບອກ ພັກສອນນະ ເຫັນວ່າທຸກຄົນມີບຸນ. ແຕ່ເຮົາຢາກເຮັດໄດ້ແນວນັ້ນ ບໍ່ແມ່ນຈະງ່າຍດາຍ. ປັດໄຈສຳຄັນທີ່ສຸດ ຂ້າພະເຈົ້າຢາກສະເໜີແນວນີ້ ອັນບົດຮຽນປະສົບປະການ. ອັນທີໜຶ່ງ ຜູ້ເຮົາຈະເຮັດນີ້ຕ້ອງແມ່ນມີຄວາມຕັ້ງໃຈ ມີຄວາມມຸ່ງໝັ້ນແທ້ໆ. ຖ້າບໍ່ມີຄວາມມຸ່ງໝັ້ນ ເຈົ້າເດີນທາງໄປ ເຈົ້າກໍໄປກາງທາງ ບໍ່ຮອດຈຸດໝາຍຂອງເຈົ້າ. ອັນນີ້ອັນໜຶ່ງ. ອັນທີສອງ ເຮັດອັນນີ້ກໍເຈົ້າກໍຕ້ອງໄດ້ພະຍາຍາມ. ຂ້າພະເຈົ້າເປັນຄູ ບໍ່ແມ່ນວິຊາການກະສິກຳ, ແຕ່ຂ້າພະເຈົ້າພະຍາຍາມຊອກຮູ້ ຮຽນກ່ຽວກັບວິທີລ້ຽງໝູແນວໃດໃຫ້ມັນໃຫຍ່ໄວ, ວິທີປ້ອງກັນພະຍາດແນວໃດ, ວິທີສັກຢາແນວໃດ, ເຮົາຕ້ອງໃຫ້ມັນຮູ້ລະດັບອັນແນ່ນອນ ຄວາມຮູ້ທາງດ້ານນີ້. ອັນທີສາມມານີ້ແມ່ນຕ້ອງມີການສະໜັບສະໜູນຂອງບັນດາຂະແໜງການທີ່ກ່ຽວຂ້ອງ, ເປັນຕົ້ນວ່າທາງສາຍວິຊາການ ກະຊວງກະສິກຳບໍ, ພະແນກກະສິກຳ ເມືອງ ແຂວງ ວ່າຊັ້ນ ຫຼືວ່າພາກສ່ວນສະໜັບສະໜູນທາງດ້ານການເງິນ ອ້ ໂຕນີ້ສຳຄັນຫຼາຍ. ໂດຍສະເພາະແມ່ນລັດຖະບານຕ້ອງມີຄວາມຕັດສິນໃຈ. ແຕ່ວ່າຜ່ານມາລັດຖະບານກໍຕັດສິນໃຈຫຼາຍ, ແຕ່ເມື່ອຖ້າເຮົາບໍ່ກວດຄັກແນ່ ທຶນຮອນກໍສູນເສຍເລີຍ ເພາະນຳໃຊ້ບໍ່ຖືກເປົ້າໝາຍ. ສະນັ້ນຢາກຊຸກຍູ້ໂຕນີ້ໄດ້ ເບື້ອງສາຍຕັ້ງກໍຕ້ອງໄດ້ເອົາໃຈໃສ່ຊີ້ນຳທາງດ້ານວິຊາການ ແລະ ເບື້ອງສາຍທາງດ້ານອັນນ່າ ເປັນຕົ້ນວ່າລັດຖະບານເນາະ ກໍສະໜັບສະໜູນທາງດ້ານງົບປະມານທີ່ມີດອກເບ້ຍຕ່ຳ ດອກເບ້ຍຕ່ຳ ເພາະເຮັດການກະເສດນີ້ ຖ້າດອກເບ້ຍສູງນີ້ໄປບໍ່ໄດ້ ບໍ່ຄືການເຮັດທຸລະກິດການຄ້າ ມັນຕ້ອງໄດ້ເຮັດ ແລ້ວກໍບໍ່ມີໃຜຢາກເຮັດ ເພາະໂຕນີ້ມັນຕ້ອງໃຊ້ທຶນຫຼາຍ ແລະ ກຳໄລນ້ອຍ ຕ້ອງໄດ້ໃຊ້ເວລາ. ສັນທະນາການເງິນນີ້ ຄືຂ້າພະເຈົ້າຫັ້ນວ່າ ຄັນລັດຖະບານເພິ່ນຫາກມີນະໂຍບາຍດອກເບ້ຍຕ່ຳ ແລ້ວເຮົາກໍຢາກຂະຫຍາຍຕື່ມ ເປັນຕົ້ນວ່າຂະຫຍາຍຈາກ 1,200 ແມ່ມາໃຫ້ເປັນ 2,400 ແມ່ ແລ້ວຢາກຂະຫຍາຍຟາມໝູຊີ້ນອີກຈັກແປດຟາມ ໃຫ້ໄດ້ຊຸດໜຶ່ງໃຫ້ໄດ້ປະມານ 6,000 ໂຕ. ຖ້າວ່າໄດ້ໂຕນີ້ ກໍເຫັນວ່າໄດ້ປະກອບສ່ວນຫຼາຍສົມຄວນໃຫ້ແກ່ພັກແກ່ລັດ ໂດຍສະເພາະແມ່ນນະຄອນຫຼວງ. ນອກຈາກທີ່ເຮົາຜະລິດຊີ້ນສະໜອງໃຫ້ສັງຄົມແລ້ວນະ ຄືວ່າອະນາຄົດຂ້າງໜ້ານີ້ນະ ບໍ່ດົນນີ້ນະ ຍັງເອົາວິຊາການທີ່ມາສຳຫຼວດ ແລ້ວພວກເຮົາຈະເຮັດເປັນ ຜະລິດເປັນໄບໂອແກັດ. ໄບໂອແກັດນີ້ມັນຈະມີຜົນໄດ້ສອງຢ່າງ. ຢ່າງໜຶ່ງມັນຈະຊ່ວຍເຮົາທັນຕົ້ນທຶນໃນການອັນນ່າ ຜະລິດກະແສໄຟຟ້າເນາະ. ຄືຕົວຢ່າງຢູ່ດົງບັງນີ້ ເດືອນໜຶ່ງນີ້ເຂົາເຈົ້າຈະປະຢັດໄຟຟ້າໄດ້ປະມານ 85,000 ບາດຕໍ່ເດືອນ. ອັນນີ້ໄຟຟ້າທີ່ຜະລິດເອົາມາຊ່ວຍເນາະ. ຖ້າວ່າເຮົາຫາກເຮັດໂຕນີ້ ຄືຢູ່ຟາມໝູພັນຊີ້ນ ບາງເທື່ອນີ້ອາດຈະບໍ່ໄດ້ໃຊ້ໄຟຟ້າຢູ່ໃນ ອາດຈະໃຊ້ໄຟຟ້າມັນເອງ. ອັນນີ້ອັນໄດ້ອັນທີໜຶ່ງ. ອັນທີສອງຫັ້ນນະ ມັນຈະໄດ້ຢູ່ ເຮົາໄດ້ຂາຍເປັນຝຸ່ນ. ນີ້ຂ້າພະເຈົ້າຍັງປຶກສາກັບໄທຫັ້ນວ່າ ເຂົາເຈົ້າມີໂຮງງານອັດຂີ້ໝູນີ້ເປັນເມັດ ຄືກັນກັບເມັດຫົວອາຫານ. ແຕ່ວ່າເຮົາໂຕນັ້ນກໍຢ້ານມັນແພງນະ ເຮົາກໍອາໄສເວລາເຮົາໃສ່ລານເນາະ ເວລາມັນເຕັມແລ້ວເຮົາກໍຊັກ ຊັກແລ້ວມັນຈະພຸ່ງອອກ ແລ້ວມັນໄປໃສ່ລານຕາກ ຕາກແລ້ວກໍໃສ່ເປົາ ເພາະມັນຂ້າເຊື້ອໝົດແລ້ວ. ໂຕນີ້ແນ່ນອນ ຖ້າວ່າເຮົາເຮັດໂຕນີ້ ມັນຈະມີລາຍຮັບເພີ່ມເຮົາອີກ. ຕົວຢ່າງຄູ່ມື້ນີ້ເຂົາກໍມາຊອກຊື້ຂີ້ໝູນີ້ເປົາໜຶ່ງ 30 ພັນ 30 ພັນ. ບາດນີ້ເຮົາລົງມື້ໜຶ່ງ ເດືອນໜຶ່ງຈັກເທົ່າໃດໂຕນ. ອັນນີ້ກໍເປັນລາຍຮັບອັນໜຶ່ງ ຖືວ່າບໍ່ຖິ້ມນະ ບໍ່ໃຫ້ຖິ້ມເຄື່ອງເສດເຄື່ອງໃດຈາກນັ້ນ. ເບິ່ງອ້າຍນ້ອງເຂົາເຈົ້າປູກຜັກປູກນານີ້ ເຂົາກໍເອົາອັນນັ້ນໃສ່ບັກງາມໆ ມັນກໍບໍ່ມີກິ່ນເດ້ ມັນໄປໝົດອັນນີ້ ເສຍມັນ ຄິດຈະເຮັດອັນນັ້ນນະ. ສ່ວນອັນນີ້ມັນໄດ້ແລ້ວເນາະ ແຕ່ຫາກມັນບໍ່ທັນພໍຊື້ຟາມນີ້ ຍັງຟາມໂຕນັ້ນ ແລະ ພ້ອມນັ້ນກໍເປັນການຮັກສາສິ່ງແວດລ້ອມ ຄົນທ່ຽວໄປທ່ຽວມາກໍບໍ່ມີກິ່ນອີກ. ມີຢູ່ບໍ່ ກໍບໍ່ ປາສະຈາກບໍ່ມີຈັກໜ້ອຍ. ແນ່ນອນວ່າເຮົາລ້ຽງໝູມັນກໍຊິມີກິ່ນໜ້ອຍໜຶ່ງເນາະ ແຕ່ວ່າຈະໃຫ້ມັນກິ່ນເໝັນໄປຫາສັງຄົມ ໄປຫາບ້ານຫາເມືອງເພິ່ນກໍຊິມີ. ຂະນະຢູ່ໃນໂຕນີ້ນະ ທິດທາງເນາະ ແຕ່ວ່າເຮົາຍັງເປັນການສຶກສາໃນການໄບໂອແກັດນີ້ນະ ມັນກໍມີຢູ່ບາງທິດທາງໃນນີ້. ອັນໜຶ່ງນະແມ່ນເຮົາ ຈິດໃຈເຮົາຍັງປຶກສາກັບວິຊາການວ່າຢາກໄດ້ໂຮງງານເພື່ອມາອັດແກັດຂາຍ. ແຕ່ວ່າອັນງ່າຍທີ່ສຸດແມ່ນຜະລິດໄຟຟ້າເພື່ອຮັບໃຊ້ ມັນຈະປະຢັດຕົ້ນທຶນ. ອັນນີ້ອັນໜຶ່ງ. ອັນທີສອງ ອັນທີສາມມານະ ເຮົາຍັງປຶກສາຢູ່ ແຕ່ວ່າເພິ່ນກໍແຈ້ງວ່າວິຊາການ ເພິ່ນວ່າອາດຈະມີຢູ່ຕ່າງປະເທດ ເຂົາເຈົ້າຈະມີໂຮງງານອັດຂີ້ໝູໃຫ້ເປັນເມັດ ເພື່ອເຮັດຫຸ່ນຊີວະພາບ. ແຕ່ວ່າໂຕນີ້ກໍຄືຊິຍັງໄກ ແຕ່ວ່າອັນມໍ່ໆນີ້ແທ້ ຖ້າເຮົາເຮັດນີ້ຍັງພວມສຳຫຼວດດິນ ຈະເອົາວິຊາການມາສຳຫຼວດວ່າຈະເຮັດໄດ້ບໍ່ ຫຼືບໍ່ໄດ້. ແລ້ວຈະເຮັດເປັນໄບໂອແກັດ ແລ້ວຈະໃສ່ພະລັງງານໄຟຟ້າ ຜະລິດເປັນພະລັງງານໄຟຟ້າ. ອັນທີສອງ ເອົາຝຸ່ນນີ້ເພື່ອໃສ່ເປົາ ຂາຍໃຫ້ປະຊາຊົນໃສ່ນາ ໃສ່ຕົ້ນມອກຕົ້ນໄມ້ຕ່າງໆ. ອັນນັ້ນວ່າຈິດໃຈຂ້າພະເຈົ້າ ໃນໂອກາດທ້າຍນີ້ກໍບໍ່ມີຫຍັງ ສະແດງຄວາມຂອບອົກຂອບໃຈນຳບັນດາສະຫາຍທີ່ໄດ້ສະຫຼະຍາດເວລາມາ. ອັນນີ້ກໍເປັນການປຸກລະດົມ ແລະ ໃຫ້ກຳລັງໃຈໃຫ້ແກ່ຄອບຄົວພວກຂ້າພະເຈົ້າ. ທີ່ບັນດາທ່ານໄດ້ຮັບຊົມຜ່ານໄປນັ້ນ ແມ່ນຄອບຄົວຕົວແບບໃນການຜະລິດເປັນສິນຄ້າ, ລ້ຽງໝູພັນຊີ້ນເປັນຟາມ, ເຊິ່ງວ່າຕົວແບບດັ່ງກ່າວກໍມີບົດຮຽນ ແລະ ປະສົບການດີໆມາໃຫ້ແກ່ພວກເຮົາ. ເຈົ້າ ແມ່ນແລ້ວ. ລາຍການກໍ່ສ້າງພັກຂອງພວກເຮົາຍິນດີເປັນສື່ກາງທີ່ນຳສະເໜີບົດຮຽນດີໆ ທີ່ເປັນປະໂຫຍດໃຫ້ແກ່ສ່ວນລວມ. ເຈົ້າ, ຖ້າການຈັດຕັ້ງພັກ, ພະນັກງານ, ສະມາຊິກພັກ ຫຼື ບຸກຄົນໃດ ຢາກແລກປ່ຽນບົດຮຽນການນຳພາ ແລະ ແລກປ່ຽນບົດຮຽນດີໆ ເພື່ອກໍ່ສ້າງເຊິ່ງກັນແລະກັນ, ລາຍການກໍ່ສ້າງພັກຂອງພວກເຮົາກໍຍິນດີຈະນຳສະເໜີໃນໂອກາດຕໍ່ໄປ. ເຈົ້າ, ລາຍການກໍ່ສ້າງພັກອອກອາກາດທຸກໆວັນຈັນ ພາກເຊົ້າເວລາ 7 ໂມງ 30 ນາທີ, ພາກຄ່ຳເວລາ 20 ໂມງ. ຖ້າຫາກທ່ານຜູ້ຊົມຫາກມີຄຳຕຳໜິຕິຊົມຕໍ່ທາງລາຍການ ກໍສາມາດຕິດຕໍ່ເຂົ້າມາໄດ້ທີ່ ສຳນັກງານຄະນະຈັດຕັ້ງສູນກາງພັກ, ຄະນະບັນນາທິການວາລະສານກໍ່ສ້າງພັກ, ໝາຍເລກໂທລະສັບ 021 911 227, 021 911 229. ຂໍຂອບໃຈຜູ້ທີ່ໃຫ້ການສະໜັບສະໜູນລາຍການກໍ່ສ້າງພັກຂອງພວກເຮົາໂດຍຕະຫຼອດມາ, ລັດວິສາຫະກິດວິສະວະກຳຄົມມະນາຄົມ, ລັດວິສາຫະກິດໄຟຟ້າລາວ, ລັດວິສາຫະກິດຖືຫຸ້ນລາວ, ໂຮງງານສັງກະສີ BS ເສກສັນ, ບໍລິສັດລາວໂທລະຄົມ ແລະ ບັນດາຫົວໜ່ວຍທະນາຄານທຸລະກິດ ແລະ ທະນາຄານແຫ່ງ ສປປ ລາວ ທີ່ໃຫ້ການສະໜັບສະໜູນໂດຍຕະຫຼອດມາ. ມາຮອດນີ້ ພິທີກອນພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ.